ດີ ຂາຍດີຈົນໄດ້ເກືອບປານນີ້ເນາະ. ເສດຖະກິດເຫັດຟາມປີນີ້ເປັນແນວໃດ? ມາ ປີນີ້ເນາະ ຄວາມໄດ້ຂາຍດີສຸດແລ້ວເນາະ ຂາຍນີ້ເນາະ ຄວາມໄດ້ຂາຍດີ ຂາຍດີຈົນໄດ້ເກືອປານີ້ ນີ້ ຂາຍດີຈົນໄດ້ເກືອປາເນາະ ຂາຍດີຈົນໄດ້ເກືອປານີ້ເນາະ. ຂາຍດີທີ່ສຸດເລີຍປີນີ້ເນາະ ເສດຖະກິດນີ້ຖືວ່າຕ່ຳສຸດໃນຮອບ 10 ປີ 20 ປີເນາະທຸກຄົນເນາະ. ນ້ຳມັນແພງ ທຸກຢ່າງແພງ ຄ່າຂົນສົ່ງແພງ ຫົວອາຫານແພງ ອຸປະໂພກ ເຄື່ອງໃຊ້ຂອງສອຍ ທຸກຢ່າງແພງຂຶ້ນເນາະ. ຍົກເວັ້ນໄຂ່ ແຕະໜຶ່ງ 35,000 38,000 ກໍບໍ່ມີຄົນຊື້ ລົ້ນຟາມເນາະທຸກຄົນເນາະ. ນີ້ ຢູ່ນີ້ກໍມີ ຢູ່ພຸ້ນກໍມີ ຢູ່ທາງຫຼັງກໍມີ. ປົກກະຕິນີ້ແຕະໜຶ່ງ 60 70 ພັນເນາະທຸກຄົນເນາະ ມາປີນີ້ແຕະໜຶ່ງ 35 36 ພັນ ກໍບໍ່ມີຄົນຊື້ເນາະ. ບໍ່ກຸ້ມຄ່າຫົວອາຫານເລີຍທຸກຄົນເນາະ. ເອົາມາເກືອປາຍັງດີກ່ອນເນາະ. ໃຜຮູ້ສຶກເປັນແນວໃດໃນເສດຖະກິດປີນີ້ເນາະທຸກຄົນເນາະ? ຮູ້ສຶກວ່າໜັກໜ່ວງແຮງເນາະທຸກຄົນເນາະ. ທຸກຢ່າງນີ້ຖືວ່າໜັກເນາະປີນີ້ເນາະ. ຍ້ອນຫຍັງ? ຍ້ອນສາເຫດ ກະແສດຣາມາທີ່ບອກວ່າເຈົ້າຂອງຟາມໄກ່ໄຂ່ໃນປະເທດລາວເປັນຄົນລາວເອງ ອອກມາຕັດເພາະບໍ່ໄດ້ຂາຍໄຂ່ວ່າຊັ້ນເນາະ. ເພາະວ່າຄົນລາວສ່ວນຫຼາຍແຫ່ໄປຊື້ຟາມໄຂ່ຂອງຄົນຈີນອີ່ຫຍັງຈັ່ງຊີ້ເນາະ. ຕາມທີ່ໃນຂ່າວ ຫຼືວ່າໃນຄລິບຫຼາຍໆຂ່າວທີ່ເພິ່ນອອກມາບອກວ່າຂາຍແຕະ 35,000 ກີບ ກໍບໍ່ມີຄົນຊື້ນຳວ່າຊັ້ນ. ສະລະງຶດ ຄັນວ່າແຕະໜຶ່ງ 35,000 ອີ່ຫຼີ ຂ້ອຍວ່າບໍ່ອຶດຄົນຊິຊື້ນຳ. ເຫັນບໍ່ ຊ່ວງທີ່ວ່າເສດຖະກິດນ້ຳມັນແພງໆ ຫຼືວ່ານ້ຳມັນຫາຍາກ ລຽນຄິວຕໍ່ຊື້ນ້ຳມັນ ມັນມີຢູ່ກໍລະນີໜຶ່ງທີ່ວ່າເຈົ້າຂອງຟາມໄກ່ໄຂ່ ເອົາໄຂ່ມາຂາຍແຕະໜຶ່ງ 35 45,000 ກີບຈັ່ງຊີ້ ຄົນຕໍ່ຄິວຊື້ປານຕໍ່ຄິວຊື້ນ້ຳມັນ. ຄັນວ່າບໍ່ໄດ້ຂາຍປານນັ້ນ ແນະນຳໃຫ້ເອົາມາຂາຍຕາມຖະໜົນຫົນທາງ ແລ້ວກໍຕິດປ້າຍໃສ່ວ່າຂາຍແຕະ 35 40 ພັນ. ຂ້ອຍວ່າບໍ່ອຶດຄົນຕໍ່ຄິວຊື້ ເພາະວ່າຕາມຕະຫຼາດຕະລີບໍ່ມີເດ້ ແຕະໜຶ່ງ 40 ຫຼືວ່າ 50 ພັນ ສ່ວນຫຼາຍ 60 ພັນຂຶ້ນໄປ ອັນໄຂ່ໄກ່. ອັນນີ້ຄືຕາມທີ່ເຄີຍຊື້ມາແລ້ວວ່າເນາະ. ກໍແນວໃດກໍຕາມ ຂໍໃຫ້ສູ້ໆເດີເຈົ້າຂອງຟາມໄຂ່ໄກ່ຂອງລາວເຮົາ. ຄັນມີຂ່າວອອກມາຈັ່ງຊີ້ ດຽວຄົນລາວເຮົາເອງກໍຊິໄປອຸດໜູນເອງແລ້ວລະ ເພາະວ່າແນະນຳໃຫ້ອຸດໜູນສິນຄ້າລາວ ຖ້າສົມມຸດວ່າເຂົາຂາຍຖືກຕາມທີ່ເຂົາເວົ້າເດ້. ແຕ່ວ່າຖ້າສົມມຸດຟາມຂອງຄົນລາວເຮົາຂາຍແພງກວ່າຄົນຈີນ ກໍວ່າໄປອີກເລື່ອງໜຶ່ງ ເພາະວ່າປັດຈຸບັນນີ້ມັນເຂົ້າຢາກໝາກແພງ ອັນໃດມັນຖືກເຂົາກໍຊື້ອັນນັ້ນເນາະ. ອັນນີ້ຕາມຂ່າວຕາມລາຍງານ ເອົາມາເລົ່າສູ່ກັນຟັງເດີ. ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍເດີພີ່ນ້ອງເດີ. ຄລິບນີ້ກໍຈະມາເວົ້າກ່ຽວກັບລາຄາໄຂ່ໄກ່ຢູ່ປະເທດລາວນະພີ່ນ້ອງເນາະ. ກໍຄືຊ່ວງຫຼັງໆນີ້ ໂອ້ຍ ກໍຄືເຫັນວ່າບໍ່ມີຄົນຊື້ນະພີ່ນ້ອງເນາະ. ແຕະລະ 30 ພັນ 30 ກວ່າພັນນັ້ນແຫຼະເນາະ ປະມານ 40 ພັນເນາະ ແຕ່ບໍ່ມີຄົນຊື້. ເຮີ້ຍ ມັນເປັນໄປໄດ້ບໍ່ທຸກຄົນ? ແຕະລະ 30 40 ພັນເນາະ. ຢູ່ທາງບ້ານກໍຄືມາແພງແທ້ ແຕະລະເປັນແສນກວ່າກີບພຸ້ນນະພີ່ນ້ອງ 150,000 160,000 ພຸ້ນນະ ແຕະໜຶ່ງຫັ້ນນະ. ຄືມາແພງແທ້ ຫຼືວ່າເຂົາເຈົ້າຂາຍໜ້າຟາມບໍ່ນະພີ່ນ້ອງເນາະ. ຂາຍໜ້າຟາມມັນຈະລາຄາຖືກເນາະ ແລ້ວເຮົາໄປຊື້ໃນຕະຫຼາດມັນລາຄາແພງຈັ່ງຊີ້ບໍ່ເນາະພີ່ນ້ອງ. ລາວຂາຍໄຂ່ໄກ່ໜ້າຟາມ ເອົາຊີ້ຊະເນາະພີ່ນ້ອງ ຂາຍລາຄາສົ່ງລາຄາຫຍັງຫັ້ນແຫຼະ ລາຄາ 35,000 ກີບ ບໍ່ມີໃຜຊື້ພິລຶກພິລໍແທ້ພີ່ນ້ອງ. ແຕ່ເອົາມາຂາຍຕາມຕະຫຼາດຫຍັງພັດວ່າ ຂາຍຕາມປ້ຳນ້ຳມັນຫຍັງພັດວ່າ ມີຄົນຕໍ່ແຖວຊື້ນະພີ່ນ້ອງ. ເພາະວ່າເອົາໄປຂາຍໜ້າຟາມ ເພາະວ່າຄືບໍ່ມີຄົນມາຊື້ນະພີ່ນ້ອງ. ເຫດຜົນທີ່ເຂົາບໍ່ໄປຊື້ກໍເນື່ອງຈາກວ່າຄ່າຂົນສົ່ງນະພີ່ນ້ອງ. ລາຄາໜ້າຮ້ານລາວຫັ້ນຍັງບໍ່ໄດ້ບວກອີ່ຫຍັງນະພີ່ນ້ອງ ກໍຄືລາຄາແຕະຢູ່ທີ່ 35,000 ກີບເນາະ ແຕ່ຍັງບໍ່ລວມຄ່າສົ່ງເນາະພີ່ນ້ອງ. ຖ້າຄ່າສົ່ງກໍຈະບວກຄ່ານ້ຳມັນຫຍັງອີກເນາະ ກໍອາດຈະແພງຂຶ້ນເນາະ. ກໍບໍ່ແປກທີ່ຈະຊື້ໃນຕະຫຼາດມັນຈະແພງ ແຕ່ໜ້າຟາມເຂົາກໍຢູ່ແຄ່ 30 ກວ່າພັນເອງເນາະ ຕໍ່ແຕະຫັ້ນນະ. ບັດນີ້ເຮົາຈະມາເວົ້າເນາະພີ່ນ້ອງເນາະ ກໍຄືທຸກສິ່ງທຸກຢ່າງນີ້ມັນມີການແຂ່ງຂັນກັນຫຼາຍເນາະພີ່ນ້ອງເນາະ. ມີການແຂ່ງຂັນກັນຫຼາຍ ຢ່າງເຊັ່ນ ໂອ້ຍ ເຂົາຊິເວົ້າກັບຄົນຈີນນີ້ນະພີ່ນ້ອງ ມາແລ້ວເຂົາຂາຍລາຄາຖືກເດ້ ຫຍັງກໍບໍ່ຮູ້ນະວ່າເຂົາເອົາມາແຕ່ໃສ ເອົາມາແຕ່ຈີນ ຫຼືວ່າເອົາມາແຕ່ໃສເນາະ. ໄຂ່ໄກ່ຢູ່ປະເທດຈີນເນາະພີ່ນ້ອງ ລາຄາຈະຖືກກວ່າໄຂ່ໄກ່ໃນປະເທດລາວ. ບັດນີ້ໄຂ່ໄກ່ປະເທດຈີນຖືກ ຄົນລາວເຮົາກໍແນ່ນອນຢູ່ແລ້ວເນາະພີ່ນ້ອງເນາະ ຄົນສ່ວນຫຼາຍເຂົາກໍຈະໄປຊື້ຂອງທີ່ມັນຖືກ ເຂົາກໍຈະບໍ່ຊື້ຂອງທີ່ມັນແພງແມ່ນບໍ່ພີ່ນ້ອງ. ຫຼາຍໆຄົນກໍແບບນັ້ນຢູ່ແລ້ວເນາະ. ຄືຍົກຕົວຢ່າງ ຄືເຮົາໄປຫາຊື້ຂອງນີ້ເນາະ ຮ້ານນີ້ຖືກກວ່າ ຈັກອີ່ຫຍັງກໍວ່າ ບາດ 2 ບາດ ເຮົາກໍຈະໄປຊື້ຮ້ານໂຕນັ້ນແລ້ວເນາະພີ່ນ້ອງ. ຮ້ານນີ້ແພງກວ່າ ສົມມຸດຮ້ານໜຶ່ງຂາຍ 15 ຮ້ານນີ້ຂາຍ 20 ເຮົາກໍຈະໄປຊື້ຮ້ານໂຕ 15 ແມ່ນບໍ່ພີ່ນ້ອງ? ປະມານນີ້ຫັ້ນນະ. ກໍຄືອັນນີ້ກໍຄືກັນເນາະພີ່ນ້ອງເນາະ ຄົນລາວເຮົາອາດຈະຊື້ກັບຄົນລາວດ້ວຍກັນນີ້ອາດຈະແຕະໜຶ່ງ 35 ແຕ່ຖ້າໄປຊື້ກັບຄົນຈີນອາດຈະແຕະໜຶ່ງແຄ່ 30,000 ກີບ. ມັນເກີດໃຫ້ຄົນລາວເຮົານີ້ຢູ່ບໍ່ໄດ້ເນາະພີ່ນ້ອງເນາະ ກໍຄືເສດຖະກິດຄົນລາວເຮົາຢູ່ບໍ່ໄດ້ ເຫັນບໍ່? ຫຼາຍໆຄົນເນາະ ການເຮັດທຸລະກິດຢູ່ ຫຼືວ່າເປີດຮ້ານຂາຍຂອງອີ່ຫຍັງ ຄົນລາວກັບຄົນຈີນ ຄົນຫວຽດນີ້ນະ ມາແຂ່ງກັນຫັ້ນນະ ຄົນລາວນີ້ເຈັ້ງກ່ອນເນາະ ກໍຄືຄົນຫວຽດນີ້ ຄົນຈີນນີ້ຍັງໄປໄດ້ສະບາຍເນາະພີ່ນ້ອງເນາະ. ກໍຄືຂ້ອຍກໍບໍ່ຮູ້ນະວ່າເຂົາເອົາຂອງມາຈາກໃສເນາະ ກໍຄືຮ້ານຄົນລາວນີ້ ຂ້ອຍກໍເວົ້າມາຕະຫຼອດເນາະພີ່ນ້ອງເນາະ ກໍຄືຂາຍລາຄາແພງ ບໍລິການກະບໍ່ຄ່ອຍດີບາງຮ້ານນະພີ່ນ້ອງ ແລະ ຄົນຫວຽດນີ້ກໍຄືກັນນະພີ່ນ້ອງ ບໍລິການນີ້ຖາມວ່າດີບໍ່ ກໍບໍ່ໄດ້ດີ ແຕ່ຈະໄດ້ລາຄາຖືກກວ່ານະພີ່ນ້ອງ. ການເວົ້າການຈາຂອງຄົນຫວຽດນີ້ກໍຄ່ອຍໂອເຄນະ ເທົ່າທີ່ຂ້ອຍເຈີເດີນີ້ເດີພີ່ນ້ອງເດີ. ບາງຮ້ານກໍໂອເຄດີ ບາງຮ້ານນີ້ກໍ ໂອ້ຍ ເວົ້ານີ້ແມ່ງເອີຍ ຂໍໂທດນະພີ່ນ້ອງເນາະ ເວົ້ານີ້ ອື້ຫື ໂຄດບໍ່ມ່ວນເລີຍແຫຼະ. ແຕ່ກໍຍັງໄປຊື້ນະພີ່ນ້ອງ ເປັນຫຍັງຈັ່ງວ່າມັນໄປຊື້ ເພາະລາຄາມັນຖືກເນາະພີ່ນ້ອງ. ແຕ່ຮ້ານຄົນລາວເພິ່ນວ່າ ທັງບໍລິການບໍ່ດີ ທັງຂາຍແພງ ກໍໃນບາງຮ້ານນະພີ່ນ້ອງເນາະ ບາງຮ້ານເຂົາເຈົ້າກໍເວົ້າດີ ບາງຄົນເຂົາກໍໄປເຮັດວຽກຢູ່ໄທ ເຄີຍໄປຂາຍຂອງຢູ່ປະເທດໄທ ເຂົາກໍບໍລິການດີເນາະ ບາງຄົນເຂົາກໍບໍລິການດີ ບາງຄົນກໍ ມັນກໍມີເນາະພີ່ນ້ອງເນາະ. ອັນນີ້ກໍອາດຈະເວົ້າຈາກປະສົບການທີ່ເຈີເນາະ ເຈີໄປແລ້ວ ໂອ້ ມັນກໍຮູ້ສຶກບໍ່ດີເນາະພີ່ນ້ອງເນາະ. ສ່ວນຫຼາຍແລ້ວຈະເປັນແບບນີ້ເນາະພີ່ນ້ອງ ກໍຄືບໍລິການບໍ່ຄ່ອຍດີ ແບບນີ້ແຫຼະ ປະມານນີ້ເລີຍເນາະພີ່ນ້ອງ. ກໍຄືບັດນີ້ລະຄົນລາວເຮົາເນາະ ເຮັດທຸລະກິດອີ່ຫຍັງກໍບໍ່ລອດ ເນື່ອງຈາກວ່າໃຫ້ຄົນຕ່າງປະເທດມາຂາຍແຂ່ງກັບຄົນລາວ ບັດນີ້ເຮັດໃຫ້ຄົນລາວເຮົານີ້ໄປບໍ່ໄດ້ເນາະພີ່ນ້ອງເນາະ ໄປບໍ່ລອດ ປະມານນີ້ເນາະ. ຖາມວ່າມັນດີບໍ່? ມັນກໍດີກັບຄົນທີ່ຊື້ເນາະພີ່ນ້ອງເນາະ ແຕ່ກັບຄົນທີ່ເຮັດທຸລະກິດຄ້າຂາຍຈັ່ງຊີ້ກໍໄປບໍ່ລອດເນາະ. ຄົນທີ່ຊື້ກໍໂອເຄເນາະ ກໍດີ ຄືຄົນບໍລິໂພກຄືເຮົາເນາະພີ່ນ້ອງ ເຮົາຊື້ກໍສະບາຍ ຮ້ານນີ້ຖືກເຮົາກໍໄປຊື້ເນາະ. ຕົວຢ່າງ 35 ກັບ 30 ແນ່ນອນຄົນກໍຕ້ອງໄປ 30 ຢູ່ແລ້ວ ມັນຫຼາຍແມ່ນບໍ່ລະ? ຄົນທີ່ 35 ກໍຄືເອົາໄວ້ທາງເລືອກສຸດທ້າຍແມ່ນບໍ່? ປະມານນີ້ ຄົນລາວກໍຄືບໍ່ຮູ້ຊິເຮັດຈັ່ງໃດເນາະ. ປັດຈຸບັນນີ້ຈີນອີ່ຫຍັງກໍ ໂອ້ ມາເຕັມບ້ານເຕັມເມືອງເຮົາເລີຍເນາະ ແບບວ່າກາຍແຫຼ່ງທ່ອງທ່ຽວອີ່ຫຍັງກໍຊິກາຍເປັນຂອງຈີນໝົດແລ້ວນະ ສຳປະທົງສຳປະທານຫຍັງກໍຊິເປັນຂອງຈີນໝົດແລ້ວເນາະພີ່ນ້ອງເນາະ. ປັດຈຸບັນນີ້ ໂອ້ໂຫ ບໍ່ຮູ້ຊິວ່າຈັ່ງໃດເນາະ ກໍຄືເຫັນແລ້ວກໍເອື້ອມລະອາເນາະພີ່ນ້ອງເນາະ ເຫັນແລ້ວກໍເອື້ອມລະອາ. ໂອ້ຍ ວ່າປະເທດລາວເຮົາຊິມີສ່ຳນີ້ຊື່ໆບໍ່ເນາະ ຊິພັດທະນາກໍມີແຕ່ໃຫ້ຄົນອື່ນເຂົາມາເຮັດມາສ້າງຈັ່ງຊີ້ບໍ່ເນາະ ແຕ່ເຮົາໄດ້ອີ່ຫຍັງເນາະ? ປະຊາຊົນລາວໄດ້ຫຍັງ? ລັດອາດຈະໄດ້ຄ່າສຳປະທານເນາະ ແຕ່ປະຊາຊົນລາວເດ້ ຜູ້ທຳມາຄ້າຂາຍຫຍັງເນາະ ຜູ້ຊິໄດ້ຫຍັງເນາະ? ໂອເຄເນາະພີ່ນ້ອງເນາະ ຄລິບນີ້ກໍບໍ່ມີຫຍັງເວົ້າຫຼາຍເນາະ ກໍເວົ້າສ່ຳນີ້ແຫຼະເນາະພີ່ນ້ອງ. ກໍຄືສະພາບເສດຖະກິດຢູ່ບ້ານເຮົາ ມັນກໍເປັນຈັ່ງຊີ້ແຫຼະເນາະ ບໍ່ຮູ້ຊິວ່າຈັ່ງໃດເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ເບິ່ງແຕ່ຕົ້ນຈົນຈົບ ກໍຂອບຄຸນ ແລະ ຂອບໃຈທຸກໆຄົນເນາະພີ່ນ້ອງເນາະ ທີ່ເບິ່ງແຕ່ຕົ້ນຈົນຈົບນະ. ຖ້າວ່າກໍກົດໄລກົດຕິດຕາມໃຫ້ແດ່ພີ່ນ້ອງ ເພື່ອເປັນກຳລັງໃຈໃຫ້ຂ້ອຍເນາະພີ່ນ້ອງເນາະ. ຄລິບນີ້ກໍຈະຈົບປະມານນີ້ເນາະພີ່ນ້ອງ. ຂອບໃຈ ຂອບຄຸນທຸກຄົນເດີພີ່ນ້ອງເດີ.